ດີພໍ່ແມ່ພີ່ນ້ອງ ສະບາຍດີໝູ່ເພື່ອນທຸກຄົນ. ຊິເອົາພາບແຕ່ມື້ວານເດີພີ່ນ້ອງເດີ ໄປຕະຫຼາດນາເລງເນາະ ໄປຊື້ຂອງກິນພີ່ນ້ອງ. ຊ່ວງນີ້ກະບໍ່ຄ່ອຍໄດ້ລົງຄລິບພີ່ນ້ອງເອີຍ ເພາະວ່າຊ່ວງນີ້ກະຕັດທຸລົງທຸລຽນພີ່ນ້ອງເອີຍ ໄປຊ່ອຍກັນຂົນເນາະ ໄປຊ່ອຍໝູ່ຊ່ອຍພວກນຳ ແລ້ວກະຂົນຂອງຕົວເອງພ້ອມພີ່ນ້ອງເອີຍ. ແລ່ນຂົນຂອງໝູ່ແດ່ ແລ່ນຂົນຂອງຕົວເອງນຳ ເພາະວ່າຊ່ວງນີ້ກະຂາຍທຸລຽນກັນເນາະພີ່ນ້ອງ. ຖ້າໄດ້ຕັດລົງ ເຮົາກໍຕ້ອງໄປຂົນພີ່ນ້ອງເອີຍ ຂົນກອງໄວ້. ແຕ່ວ່າຊິເອົາພາບບັນຍາກາດຢູ່ໃນຕະຫຼາດໃຫ້ພີ່ນ້ອງເບິ່ງກ່ອນພີ່ນ້ອງເອີຍ. ມື້ວານນີ້ບໍ່ໄດ້ຈັກຄລິບເລີຍພີ່ນ້ອງເອີຍ ເພາະວ່າຂົນທຸລົງທຸລຽນເນາະ ກະບໍ່ມີເວລາຖ່າຍອີກພີ່ນ້ອງເອີຍ. ບາງສວນກະເຂົ້າໄປບາງສວນ ສວນໝູ່ສວນພວກກະບໍ່ມີສັນຍານພີ່ນ້ອງ. ມື້ນີ້ວ່າງແດ່ໜ້ອຍໜຶ່ງເດີພີ່ນ້ອງເດີ ມື້ນີ້ວ່າງແດ່ໜ້ອຍໜຶ່ງ ກໍເລີຍຊິມາອັດສຽງ ຫຼືວ່າຊິມາເອົາພາບແຕ່ມື້ວານນີ້ແຫຼະພີ່ນ້ອງ ມາໃຫ້ພີ່ນ້ອງເບິ່ງເນາະ. ເພາະວ່າໄປຕະຫຼາດພີ່ນ້ອງເອີຍ ໄປຊື້ປາ ໄປຊື້ປາ ແຕ່ຕອນນີ້ກໍຍັງຖ້າເອົາຢູ່ພີ່ນ້ອງ. ເບິ່ງແດ່ ປາດຸກນະງາມໆ ພີ່ນ້ອງເອີຍ ເອົາເດັກດື້ມານຳໃນວັນນີ້ກໍໄດ້. ຊື້ປານິນພີ່ນ້ອງເອີຍ ຊື້ປານິນ ຊື້ປານິນພີ່ນ້ອງເອີຍ. ຂອງຢູ່ຂອງກິນເຮົາກໍຊິຢູ່ໃນຕະຫຼາດນີ້ແຫຼະພີ່ນ້ອງເອີຍ ມາຊື້ຜັກຊື້ຫຍ້າ ມາໃສ່ຕູ້ໃສ່ຫຍັງມ້ຽນຄືເກົ່າຫັ້ນແຫຼະພີ່ນ້ອງ. ເພາະວ່າເຮົາຕັດທຸລົງທຸລຽນເນາະ ຂອງໝູ່ແດ່ຂອງເຮົານຳນະພີ່ນ້ອງ ຊ່ອຍກັນເນາະພີ່ນ້ອງ. ເວົ້າງ່າຍໆກໍຄືເຮົາອອກແຮງກັນ ຫຼືວ່າຊ່ອຍກັນ ຖ້າຕັດສວນໃຜກໍໄປຊ່ອຍກັນພີ່ນ້ອງ ຊ່ອຍກັນຕັດ ຊ່ອຍກັນຂົນພີ່ນ້ອງ. ຫາເລື່ອງຕັດນະບໍ່ໄດ້ຕັດດອກພີ່ນ້ອງ ເພາະວ່າພໍ່ຄ້າເພິ່ນຈັດການເອງ ເພິ່ນຕັດລົງມາກອງແມ່ນໃນເຫງົ້າໃນໂຄນມັນ ແລ້ວກະທີມງານເຮົາເນາະພີ່ນ້ອງ ຫຼືວ່າຄົນທຳສວນລຽນນີ້ຊ່ອຍກັນພີ່ນ້ອງ. ແຕ່ຖ້າໄປຂົນອີກບາດນີ້ ຖ້າວ່າງໆຊິຖ່າຍໃຫ້ພີ່ນ້ອງເບິ່ງເດີພີ່ນ້ອງເດີ ເວລາຕັດເຄຍຂາຍ ຂົນທຸລົງທຸລຽນນະ. ອັນນີ້ແມ່ນ້ອງບັງອອນບໍ່ມີເວລາເລີຍພີ່ນ້ອງ ເພາະວ່າບາງໝ່ອງກໍບໍ່ມີຮອດສັນຍານພີ່ນ້ອງເອີຍ ບາງສວນກໍບໍ່ມີສັນຍານ ກໍລາງເທື່ອກໍບໍ່ວ່າງແດ່ ເພາະວ່າທຸລຽນມັນກໍຫຼາຍຄົນ ຂົນກໍຂົນມາ ເຮົາກໍພາວຂົນລົງຈາກລົດເນາະພີ່ນ້ອງ. ເພາະວ່າເອົາລົດແກ່ມາແຕ່ສວນ ແລ້ວກໍມາກອງໄວ້ຢູ່ບ້ານ ຢູ່ບ່ອນຕັ້ງລຽນ ຂົນລຽນນັ້ນແຫຼະພີ່ນ້ອງ ໄວ້ລຽນນັ້ນແຫຼະ ເຮົາມາຂົນໄວ້ຖ້າສັ່ງຫັ້ນແຫຼະພີ່ນ້ອງ ເຮົາຂົນກອງໄວ້ໂຮມໄວ້ເນາະ. ບາງສວນກໍຊິມີເວລາຖ່າຍໃຫ້ຢູ່ພີ່ນ້ອງ. ອັນນີ້ແບບຖ້າເຮົາຄົນເຮົາຫຼາຍເນາະ ທີມງານເຮົາຫຼາຍກໍຂົນໄວ ເຮົາກໍພາວຂົນລົງຈາກລົດເດ້ພີ່ນ້ອງ ກໍເລີຍບໍ່ມີເວລາຖ່າຍ. 3 ນາທີ 4 ນາທີກໍບໍ່ມີໄດ໋ພີ່ນ້ອງ ເຮົາກໍຕ້ອງລີບຂົນໃຫ້ມັນແລ້ວເນາະ ເພາະວ່າພໍ່ຄ້າເພິ່ນກໍຕັດແລ້ວ ກໍຄືວ່າເຮົາຂົນລົງແລ້ວ ເພິ່ນກໍສັ່ງແລ້ວ ເພິ່ນກໍພາວໄປສວນອື່ນແບບຊີ້ນະພີ່ນ້ອງ. ກໍເລີຍບໍ່ມີເວລາປານນີ້ພີ່ນ້ອງ ເພາະວ່າທຳງານໄປນຳເນາະ ແມ່ນ້ອງບັງອອນກໍທຳງານໄປນຳ ແລ້ວກໍເຮັດຄລິບໄປນຳພີ່ນ້ອງເອີຍ. ໝູ່ເພື່ອນທັງຫຼາຍ ຫຼືວ່າຜູ້ໃດກະເປັນກຳລັງໃຈໃຫ້ນີ້ເດີພີ່ນ້ອງເດີ FC ແຕ່ລະຄົນກໍໄດ້ເປັນກຳລັງໃຈໃຫ້ແມ່ນ້ອງບັງອອນແດ່ ຊິໄດ້ມີກຳລັງໃຈ ຫຼືວ່າຊິມີແຮງເຮັດຄລິບຕໍ່ໄປນະພີ່ນ້ອງ. ແຕ່ລະມື້ກໍຄືແບບຊີ້ແຫຼະພີ່ນ້ອງ ບາງມື້ກໍບໍ່ໄດ້ຮອດຄລິບ ເພາະວ່າເຮົາເຮັດງານເນາະພີ່ນ້ອງ ເຮົາທຳງານເຮົາກໍບໍ່ມີເວລາພີ່ນ້ອງ ນອກເສຍຈາກວ່າເຮົາທຳງານສ່ວນຕົວແບບຊີ້ນະ. ຖ້າໄດ້ໄປຊ່ອຍໝູ່ຊ່ອຍພວກກໍບໍ່ມີເວລາພີ່ນ້ອງເອີຍ ເປັນກຳລັງໃຈໃຫ້ຕໍ່ໄປເດີພີ່ນ້ອງເດີ.